ຂ້ອຍວ່າຊິເອົາຫວ່າງ 15 ດອກແນໃຫ້ເພິ່ນມື້ນັ້ນ. ອໍ ກໍບໍ່ຢູ່ຄັບ ເກັ່ງຫຼືວ່າພໍ່ໃຫຍ່ຊິເກັ່ງຫຼືວ່າ ຈົນເພິ່ນຢືນລົງເຮືອນ. ສາວນາງບໍ່ເຊື່ອເດ້ບັດນີ້. ເກັ່ງຫັ້ນແຫຼະ. ນັ້ນ ຄັນວ່າຍັງວ່າບໍ່ເກັ່ງບໍ່ເມືອກະຢ່າບັດນີ້ນະ ໄດ້ບໍ່? ຈັກແລ້ວພໍ່ໃຫຍ່ຍັງບໍ່ໄດ້ຂໍເນາະ. ນະ. ເອົ້າ ໃຜຊິຢູ່ລະລະ. ບໍ່ ຂ້ອຍຊິຜ່ານຈັກກ່ອນຈັ່ງໄປຂໍ. ຊິເປັນຫຍັງ? ເພິ່ນຊິຊື້ທີດຽວກໍລົງໄປລ້າງນີ້ ນ້ຳໜອງຂ້ອຍເຕັມໜອງຢູ່ນີ້. ໂອ້ ນ້ຳ ສາທຸ ລ້າງໃນໂອ່ງເລີຍ. ເອີ ລ້າງໂອ່ງພຸ້ນກໍໄດ້ພຸ້ນ ແມ່ນ ຢູ່ສວນພຸ້ນ ຢູ່ຫ້ອງນ້ຳ. ພີ້ໆ ທາງເຂົ້າຕົວນີ້ ເອີ ໄປນີ້ລະ. ຊ້ອມໄວ້ ຊ້ອມໄວ້ ເພື່ອໄດ້ມາຢູ່ດີ ຊ້ອມໄວ້ເນາະ. ເພື່ອໄດ້ມາຢູ່ດີເດີຕູ້ເນາະ. ເພື່ອຈະຄຸ້ນເຄີຍ ເພື່ອໄດ້ມາຢູ່ວ່າຊິໄດ້ຮູ້ຈຸດເນາະ. ເອີ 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 ວ່ານັ້ນຢູ່ໃສ ນັ້ນຢູ່ໃສ. ນັ້ນແຫຼະ ຈັ່ງວ່າຈັກເຮັດແນວໃດ. ພີ່ໃຊ້ພີ່ຫຍັງລາວເບິ່ງຊະກ່ອນນີ້ແຫຼະ. ທົດສອບບໍ່ຕູ້? ຮະ? ທົດສອບຄົນງານບໍ່? ເອີ ທົດສອບຄົນງານເບິ່ງຊະກ່ອນ. ເປັນໄດຊັ້ນ? ຄັນບໍ່ເວົ້າກໍບໍ່ໄດ້ຫົວແມ່ນບໍ່? ແມ່ນ ແມ່ນ. ບໍ່ໄດ້ຕົບຫົວກໍບໍ່ໄດ້ອາບນ້ຳ. ແມ່ນ. ນີ້ແຫຼະຈັ່ງຄົນເຮົານັ້ນ. ໂຈ້ ລາວມາຕຳອິດນີ້ ຖາມບ່າວພອນ ລາວຕົ້ມໄກ່ຜູ້ບັກໃຫຍ່ໃດ໋. ສາວນາງນີ້ບໍ່? ເອີ ລາວວ່າ ລາວມາລາວກໍຖາມແລ້ວ ຂ້ອຍກໍຢູ່ໃນນີ້ ກໍຄົນມາຊ່ອຍນາ ຂ້ອຍມາເຮັດນາ ຂ້ອຍກໍຢູ່ໃນນີ້. ຖາມບ່າວພອນກ່ອນ. ບ່າວພອນ ບ່າວໜອມມານຳນີ້ໃດ໋ ມານຳສາວນາງ. ໂອ້ ມາແລ້ວບັດນີ້ແຫຼະ ເຈົ້າມາຫຍັງ? ຂ້ອຍວ່າ ຂ້ອຍໄດ້ຍິນຂ່າວເຈົ້າວ່າ ເວົ້າຂໍອະນຸຍາດນຳ ເຈົ້າເຮັດໄດ້ແປດດອກຄືນນີ້ ແມ່ນອີ່ຫຼີບໍ່? ເອົາແລ້ວ ຖາມໄດ້ເລີຍບໍ່ຕູ້? ຖາມໄດ້ນີ້ອີ່ຫຼີໃດ໋ ຖາມບ່າວພອນຜູ້ມານຳກັນ ບ່າວໜອມນີ້. ລຶກແທ້. ບໍ່ເຊື່ອ. ເຈົ້າຈະມາຖາມຂ້ອຍໃນນີ້ຫວາ? ເຈົ້າຊື່ໃນຂອງຄົນບໍ່ເຄີຍເຫັນກັນ ຊື່ໃນເຈົ້ານີ້ ຊື່ນາງ. ເອົ້າ ເອີ ຊື່ນາງນີ້ ຄັນເຂົາເວົ້າເດັກນ້ອຍນີ້ ເຂົາວ່າອີນາງອີຫຍັງນັ້ນແມ່ນຢູ່ນີ້ ເຈົ້າໃຫຍ່ຊ່ຳນີ້ຍັງຊື່ເປັນຊື່ນາງຢູ່ເນາະ. ເອີ ລາວວ່າ ພໍ່ແມ່ຂ້ອຍໃຊ້ຊື່ແນວນີ້ ລາວ. ເອົາແລ້ວ ພໍ່ແມ່ເຂົາຮັກເຂົາແພງ. ເອີ ເອີ ບາດນີ້ລະເຈົ້າມາຜ່ານແລ້ວ ຂ້ອຍບໍ່ໃຫ້ເມືອ ມື້ນັ້ນບັດເມືອ ຜ່ານພຽງຜ່ານກາງເວັນ ບຸນລະບໍ່? ຂ້ອຍຍັງວ່າອັນນັ້ນຢູ່ ພາມຸມມອງບໍ່ເທົ່າກັນ ຂ້າງນ້ອຍຂ້າງ ເຂີນເດ້ ເຂີນເນາະ ເຂີນປະຕູ ເຂີນນັ້ນແຫຼະ ບໍ່ຢາກເຂົ້າ. ຄັນຜູ້ອື່ນມານີ້ຄືຊິບໍ່ໄດ້ກິນໝາກໂມເນາະ. ບໍ່ແລ້ວ ຄັນສາວນາງມານີ້ໄດ້ກິນໂລດໝາກໂມສຸກນີ້. ບ່າວໜອມ ຮະ? ໃຈຊາວນາງກໍນີ້ແຫຼະ ໃຈນ້ອຍໃຈໃຫຍ່ ບໍ່ແມ່ນໃຈ ເອີເນາະ. ຄັນໃຈໃຫຍ່ອີ່ຫຼີນັ້ນມາເບິ່ງໂລດ ມາຫາ ພາໝາກໂມບໍ່ສ່ຳກັນເນາະ ແມ່ໃຫຍ່. ເອີ ໃຈບໍ່ສ່ຳກັນ ພາໝາກໂມກໍບໍ່ເປັນ. ອັນນັ້ນແຫຼະ ເອົາເປັນເມຍໄດ້ຢູ່ບໍ່ນີ້? ຄັນວ່າຂ້ອຍຢາກ ອັນນັ້ນເອົາລາວອີ່ຫຼີ ລາວກໍພັງ ກໍພັງຍ້ອນວ່ານີ້ແຫຼະ. ຈົນຕົ້ມໄກ່ມາໃຫ້ກິນ ຈັກຊ່ຳໃດລົງໂຊກລົງໂທ. ຄັນຂ້ອຍບໍ່ຢ້ານນັ້ນ ຂ້ອຍກົວຄວາມຜິດຊື່ໆໃດ໋ມື້ນັ້ນ. ຄັນຂ້ອຍບໍ່ກົວຄວາມຜິດນັ້ນ ຂ້ອຍກອດ ຕັດໄປນັ້ນລະກິນ ຂ້ອຍກອດໂລດກາງເວັນນັ້ນ ຂອງກາງຄືນບໍ່ຈັກຢູ່ເດ້ບັດນີ້. ບ່າວໜອມກັບບ່າວພອນມາສົ່ງ ຂ້ອຍຊິຝາກເງິນມາໃຫ້ລູກວ່າ ຍັງຄິດຮອດລູກ ເມືອໃຫ້ລູກໃຫ້ແມ່ວ່າ ບໍ່ເອົາ ບໍ່ຢູ່. ຂ້ອຍວ່າຊິເອົາຫວ່າງ 15 ດອກແນໃຫ້ເພິ່ນມື້ນັ້ນ. ອໍ ກໍບໍ່ຢູ່ຄັບ. ເກັ່ງຫຼືວ່າພໍ່ໃຫຍ່ຊິເກັ່ງຫຼືວ່າ ຈົນເພິ່ນຢືນລົງເຮືອນ. ສາວນາງບໍ່ເຊື່ອເດ້ບັດນີ້. ເກັ່ງຫັ້ນແຫຼະ. ເອີ ນັ້ນ ຄັນວ່າຍັງວ່າບໍ່ເກັ່ງບໍ່ເມືອກະຢ່າບັດນີ້ນະ ໄດ້ບໍ່? ຈັກແລ້ວພໍ່ໃຫຍ່ຍັງບໍ່ໄດ້ຂໍເນາະ. ນະ. ເອົ້າ ໃຜຊິຢູ່ລະລະ. ບໍ່ ຂ້ອຍຊິຜ່ານຊະກ່ອນຈັ່ງໄປຂໍ. ຊິເປັນຫຍັງ? ເພິ່ນຊິຊື້ເສື້ອນີ້ ເຈົ້າຈົ່ງຊົບເບິ່ງຊະກ່ອນ ໄດ້ມັນພໍດີບໍ່ ຫຼືມັນເລິ່ງນີ້ນະ. ແມ່ນແລ້ວເນາະ ເສື້ອເນາະ ລາງເທື່ອມັນບໍ່ລົງເຈົ້າເດ້ບັດນີ້ ເຈົ້າກໍບໍ່ຢາກໄດ້ບັດນີ້. ຂ້ອຍນີ້ເດ້ຊະ. ຮະ? ຄັນວ່ານອນນຳເຈົ້າ ຂ້ອຍແຫຼະຊິນັ້ນເສຍຂອງເນາະ. ເສຍຂອງເດ້ປະຕູເອີຍ. ເສຍຕົວ. ເອີ ເສຍຕົວເສຍຂອງເນາະ. ຂ້ອຍຊິຮັບເບິດນະ ດຽວນີ້ນະ ມັນຊິເປັນແນວໃດຂ້ອຍກໍຮັບນະ. ເສຍຂອງ ເພິ່ນບໍ່ມີຜູ້ຮັບວ່າຊັ້ນນະ. ຮີດຄອງສອງປະການ ຂ້ອຍຮັບເບິດ. ບາງຄົນກໍຢ້ານໄປຊັ້ນແຫຼະເນາະ. ເຈົ້າເວົ້າຜ່ານກ່ອນ. ບາງຄົນກໍໄປນອນນຳຊື່ ບໍ່ມີເງິນໄດ້ພໍ່ໃຫຍ່ເນາະ ບາງຄົນກໍ. ເອົາ ບໍ່ມີເງິນ ເຈົ້າຢາກໄດ້ເງິນບໍ່? ຢາກໄດ້ແລ້ວເນາະ. ຢາກໄດ້ເງິນ ຂ້ອຍຊິໃຫ້ກ່ອນໂລດກໍໄດ້ນີ້. ນະ. ເຈົ້າວ່າແມ່ນຫຍັງອັນນີ້ ເຈົ້າວ່າຫຍັງ? ຂ້ອຍຢາກຖາມເຈົ້າວ່າຫຍັງ? ພໍ່ແມ່ກ່ອນເນາະ ຍັງບໍ່ໄດ້ຮອດພໍ່ແມ່ ກໍໄດ້ເອົາໄປເລີຍລະ. ຫັ້ນ ບໍ່ໄປທາງນັ້ນອີກແລ້ວ ບັດນີ້ຮອດພໍ່ແມ່. ເອົາເນາະ ເວົ້ານຳຮີດນຳຄອງກ່ອນເນາະ. ແມ່ເຈົ້າບໍ່ໄດ້ເອົາຂ້ອຍ ມີແຕ່ຂ້ອຍເອົາເຈົ້າ. ເອົາ ແມ່ນຢູ່ ໄປຊາດນັ້ນແມ່ນຢູ່ ແຕ່ວ່າເວົ້າເຖົ້າແກ່ທາງນັ້ນເນາະ ຂ້ອຍກໍ ເວົ້າໄປເຈົ້ານະ ຫຼົບໜ້າປີ້ນຫຼັງ. ໃຜຊິເອົາ ຊິຊື້ເອົາສອງຄົນ ເອົາເປັນບໍ່? ເອົາກິນນະແມ່ ບັດນີ້ນະ. ເຮົາບໍ່ເຄີຍໄດ້ເອົາສອງຄົນ. ເອົາ ຢື້ເອົາເດີ ບັດນີ້ເດີ. ໂດຍ ໂດຍ ເລີຍ ເອົາແມ່ ເອົາແມ່ ກິນແມ່ນາງ. ກິນ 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 ມາເດີ ມາເດີ. ໃຜກິນຜູ້ນັ້ນອີ່ມໃນເລື່ອງກິນນີ້. ແມ່ນແຫຼະ. ບໍ່ໄດ້ກິນ ຜູ້ເບິ່ງບໍ່ໄດ້ອີ່ມໃດ ຜູ້ເບິ່ງນີ້ ບໍ່ໄດ້ໄປອີ່ມທ້ອງ. ທາງເຈົ້າຜູ້ບໍ່ໄດ້ກິນໃດ. ເອີ ເອີ ຂ້ອຍກິນກັບ ໃຜກິນໃຜອີ່ມໃດ. ຍາຄູກິນຍາຄູອີ່ມ. ແມ່ນ. ພໍ່ອອກກິນພໍ່ອອກອີ່ມ. ຄັນຂ້ອຍນອນນຳເຈົ້າ ບໍ່ແມ່ນໄດ້ນາຍອັນນັ້ນ ບໍ່ໄດ້ມານອນນຳຜູ້ໃດໄດ້ລູກນັ້ນ ເຈົ້າໄດ້ລູກແທ້ໆໃດ. ແມ່ນ. ບອກກໍຖືກຢູ່. ດຽວວ່າບໍ່ໄດ້ດອກ ວ່າຊິນອນໂລດ ດຽວນີ້ຂ້ອຍຊິນອນນຳເຈົ້າເບິ່ງ ຄັນວ່າຜູ້ອື່ນຜູ້ມານ ຮະ ຫຼືຊັ້ນກໍດີນະ ຄັນຄົນອື່ນມາ. ກິນແມ່ນາງ ກິນແມ່ ເຈົ້າລົງພາເຮັດຫຍັງ ເຈົ້າບໍ່ກິນບໍ່ໄດ້. ເປັນໄດບັກໂບສະນາງພາໂຕ ກິນ ຫວານບໍ່ ຫຼືສົ້ມ? ລອງຊິມມາ ມາເດີ ມາເດີ FC ເດີ ມາກິນບັກໂມ. ຊິມແລ້ວຫຼືບໍ່ ດັງອັນດັບດາເຈົ້ານະ? ສາມສອງເທື່ອ. ເອີ ຫວານນະ. ງາມບໍ່? ຫວານບໍ່? ບໍ່ ງາມບໍ່? ງາມ ເຂົ້າໄດ້ ງາມ. ເອີ ນ້ອງຄືເຈົ້າແຫຼະເນາະ. ພໍ່ໃຫຍ່ບໍ່ມາດຳຊອຍບໍ່ນີ້? ພໍ່ໃຫຍ່ຄືມາດຳຊອຍ ພໍ່ໃຫຍ່ຖ້າແຕ່ເບິ່ງບໍ່? ມັນບໍ່ແມ່ນ ຂ້ອຍກໍດຳນາຂ້ອຍ ເຈົ້າດຳນາເຈົ້າ ຂ້ອຍກໍດຳນາຂ້ອຍ. ໄປເບິ່ງຫັ້ນເດ ນາພໍ່ໃຫຍ່ຫວານ. ຂ້ອຍຫວ່ານເອົາຂ້ອຍ. ຮະ ລະຫວ່ານ ຂ້ອຍດຳ ຂ້ອຍດຳອີ່ຫຼີເດ້ຂ້ອຍ. ຂ້ອຍບໍ່ມີເມຍດຳ ຂ້ອຍຫວ່ານເອົາ ມັນສະບາຍ ຂ້ອຍຈ້າງຄົນມາດຳ ຫວ່ານໃຫ້. ຂ້ອຍຫວ່ານເຄິ່ງໜຶ່ງ. ປີໜ້າສະບາຍເນາະນາງເນາະ ດຳເອົາເນາະປີໜ້າເນາະ ເຈົ້າມາຢູ່ນຳຂ້ອຍດຳເອົາ. ດຳແລ້ວບໍ່ ຄັນບໍ່ມີເງິນຈ້າງ? ຮະ? ຜູ້ດຽວຂ້ອຍກໍບໍ່ແລ້ວຄືກັນແຫຼະ. ໂອ້ຍ ຂ້ອຍກໍຈ້າງຄົນມາຊ່ອຍເຈົ້າແລ້ວເນາະ. ເອີ ກໍຈ້າງມາ ກະເທິງຂ້ອຍພໍແລ້ວດຳ ຂ້ອຍບໍ່ໄດ້ດຳແຕ່ນາໂນນໄດ໋ ນາຕົມນີ້ຂ້ອຍກໍດຳໄດ໋. ແມ່ນໆ. ທີ່ໄດ້ນາງເອີຍ ອະໄລ ກິນສອງຄົນເຮົານີ້ບໍ່? ເຂົາບໍ່ກິນ. ອັນນີ້ບໍ່ກິນນຳເຮົາບໍ່? ເອົາແລ້ວ ຈັ່ງວ່ານີ້ ຈັກໜ້ອຍເຂົາເຈົ້າຊິເມືອວ່າ ແມ່ນແລ້ວ ໝາກໂມເມຍເພິ່ນພາແລ້ວ ກິນກັບເມຍເພິ່ນສອງຄົນ. ເອີ້ນເຂົາແລ້ວເຂົາບໍ່ກິນ ເຮັດຈັ່ງໃດເນາະ? ບໍ່ວ່າດອກ ໃຫ້ພໍ່ໃຫຍ່ກິນກ່ອນ. ເຈົ້າບໍ່ໄດ້ກິນ ຊິເວົ້າກັບໝູ່ຂ້ອຍເດີ. ຈັກໜ້ອຍລະວ່າເມືອຮອດບ້ານຮອດເຮືອນ ໂອ້ຍ ໄປໂລດ ເມຍເພິ່ນພາໝາກໂມລະກິນສອງຜົວເມຍເພິ່ນຊະ ເຮົາລະບໍ່ໄດ້ກິນນຳ ຊິໄປເວົ້າໄດ້ແນວນັ້ນເນາະນາງເນາະ. ແມ່ນ. ທີ່ໃດ ບໍ່ນາງ ເຈົ້າຢູ່ ມາຢູ່ນຳຂ້ອຍ ຊິບໍ່ເວົ້າແນວນັ້ນນີ້. ບໍ່ຫຍັງ. ຢ້ານວ່ານີ້ ເຫັນບໍ່ ເຈົ້າເອງນີ້ ອັນແນວອັນຖັງຂ້ອຍຈະຫາຢາໄປຂາຍໄດ້ນີ້. ເຈົ້າປິ່ນມາເບິ່ງດູນີ້. ໃຊ້ລົດຫຍັງນະ ໃຊ້ລົດຈັກມັນບໍ່? ຂ້ອຍໃຊ້ລົດຈັກນີ້ ອັນນີ້ຂ້ອຍຊຸບໃສ່ເບາະມັນແມ່ນ. ເອີ ຮູ້ລະ. ນີ້ ເຫັນບໍ່ນີ້? ເຮັດຄັກເນາະ. ບໍ່ແມ່ນອັນນັ້ນເດ້ນີ້ ຂ້ອຍໄປຂາຍເຂົ້ານັ້ນນີ້ ຂ້ອຍຂຶ້ນໄປເຊໂປນ ເມືອງພີນ ເມືອງນອງ ວິລະ ຂ້ອຍໄປນີ້ ຢາພື້ນເມືອງນີ້ແມ່ນບໍ່? ມີທຸກຊະນິດ ຂ້ອຍບອກ ນີ້ ຢູ່ໃນນີ້ ຂ້ອຍໃສ່ໃນນີ້ ທັງກະທັງງາໄມ້ຂ້ອຍແຫຼະນີ້ ຂ້ອຍຢາມານີ້ ຊິເຂົ້າ 20 ປີແລ້ວ ເຂົາບອກວ່າ. ຍັງເກັບໄວ້ຢູ່ນັ້ນນະເນາະ? ຍັງເກັບໄວ້ຢູ່ເນາະ? ເອົ້າ ຂ້ອຍເອົາຂຶ້ນມ້ຽນພຸ້ນ ລາງເທື່ອວ່າຂ້ອຍເອົາກັບຊາວນາງນີ້ ຂ້ອຍ ຊິໄປຕໍ່ອີກບໍ່? ຂ້ອຍໄປຕໍ່ອີກ ຢາມາອີກ. ຊິໄປຕໍ່ອີກບໍ່? ເຫັນບໍ່ ເຂົາໂທມາຖາມຂ້ອຍວ່າ ຮາກຢານັ້ນມີຫຍັງແດ່ ຮາກຢານີ້ມີຫຍັງ ຂ້ອຍມີຄົບເບິດ ເລື່ອງຕຳລາພໍ່ເຖົ້າຂ້ອຍຢູ່ໃນນີ້ ພໍ່ເຖົ້າເຊັນເມີ ຄົບເບິດ. ເອີ ເລື່ອງຫຍັງກໍດີ ຖ້າວ່າລູກຫຼານ ຂ້ອຍກໍເປັນລູກ ລູກຫຼານຢາກຮຽນ ເອີ ຢາກຮຽນຢາກຫຍັງມາໂລດ ມາຫາຂ້ອຍ ຂ້ອຍສອນໃຫ້ໄດ້ ເພາະວ່າຂ້ອຍມີຕຳລາມັນ. ໂດຍ ຮາກໄມ້ອັນນັ້ນ ອັນເລື່ອງປຸກເລື່ອງຄົ້ນນັ້ນ ຮາກໄມ້ນີ້ຂ້ອຍຈັກເບິດ ປຸກໄດ້ເບິດ. ສົມມຸດວ່າເຮົາໄປຂາຍນີ້ ໄປຂາຍນີ້ບໍ່ຄືວ່າເຂົາມາຫາ ຄັນເຂົາມາຫາເຮົານີ້ ເຂົາປົວເຊົາເປົ່າດີແລ້ວນັ້ນ ເຮົາຕ້ອງໄດ້ໄປຊົມບັດຊົມມາອັນນັ້ນໃດ ຊົມບັດຊົມມາອັນຕົ້ນຮາກຢາໃດ. ແມ່ນຢູ່. ຄົນປາກບໍ? ເອີ ຄັນເຮົາໄປຂາຍນີ້ ເຮົາຕ້ອງອັນນັ້ນຊະກ່ອນ ໂມຄະກັບຮາກໄມ້ຊະກ່ອນ. ແມ່ນຫຍັງໂມຄະ? ຜູ້ລາງຄົນວ່າ ລາວວ່າໂມຄະແມ່ນຫຍັງ? ບໍ່ໄດ້ຮູ້ຈັກໄດ໋ຫັ້ນນະ. ຄົນດຽວນີ້ນະບໍ່ຮູ້ຈັກໂມຄະ. ເຮົາອະນຸຍາດ ຂໍໂທດຂໍອະໄພນຳອັນເຈົ້າຮາກຢາພະຍາຮາກໄມ້ ເຮົາຈຶ່ງໄດ້ໄປຂາຍນະ. ເລື່ອງເຮົາມາແລ້ວແມ່ນບໍ່ ຮອດເຮືອນເຮືອນຊານເຮົາແລ້ວ ເຮົາກໍແຕ່ງຂັນຫ້າຂຶ້ນໄປ ຢາຫຍັງເຮົາເອົາໄປຂາຍ ເຮົາກໍເອົາໄປໃສ່ກະໂຕກຫັ້ນ ໃນຂັນຫ້າເຮົາຫັ້ນ ແລ້ວຂໍໂທດຂໍອະໄພເຈົ້າໄປປິ່ນປົວຄົວຄັນ ເຮົາກໍເວົ້າໃນນີ້ແຫຼະ ເວົ້າຄວາມງາມນະ. ເອີ ປົວໃຜກໍໃຫ້ເຊົາ ເປົ່າໃຜກໍໃຫ້ດີເດີ. ເອີ ບໍ່ໃຫ້ລຸຍໃຫ້ລົງ ລູກຫຼານຜູ້ກິນຮາກໄມ້ຂອງຢາທີ່ວ່າຂ້ອຍໄປຈຳໜ່າຍອອກໄປແລ້ວນີ້ ໃຫ້ຄິດໃຫ້ຢຳຄືເກົ່າ. ສົມມຸດວ່າໂຕນີ້ເຮົາຂາຍ ຄັນວ່າເຂົາມາຫາ ເຂົາມີດອກໄມ້ເຜິ້ງທຽນເດ້ ມາຫາເຮົາ ອັນນັ້ນເປັນສະຖານໜຶ່ງ ຄືເທົ່າໜຶ່ງ ເທົ່ານີ້ບອກມາບໍ່ໄດ້ບໍ່ ລາວວ່າຕົ້ນຮາກໄມ້ນັ້ນ ໄດ້ຢູ່ ມັນຫາກຢ້ານມັນບໍ່ເຂັດ ຄືຂ້ອຍເອົານັ້ນ ຂ້ອຍເອົາ ຂ້ອຍປັດ ຂ້ອຍປຸກ ຂ້ອຍຄົ້ນຊະກ່ອນແມ່ນລະວ່າ ເລື່ອງເອົາຮາກໄມ້ບໍ່ແມ່ນທັນໄດ້ວ່າ ໂອ້ ກົກອັນນີ້ ມັນດີນັ້ນນີ້ໃດ ມັນບໍ່ແມ່ນໃດ ໄປຂຸດເອົາໂລດນະ ໄປ ປເຈົ້າກໍບຸກຊະກ່ອນແມ່ນບໍ່? ເຈົ້າຫາຢາພະຍາງມາຢູ່ນັ້ນ. ລາງເທື່ອກໍຕີນຖືກ ລາງເທື່ອ ມື້ນີ້ວັນຄານ ວັນຄານນີ້ຕອນເຊົ້າມັນຢູ່ຮາກເພັດຂອງມັນນັ້ນ. ຄັນວ່າເວົ້າພື້ນໄດ້ ມັນບໍ່ແມ່ນວັນຄານມື້ນີ້ ຕອນເຊົ້າຢູ່ຮາກ ຕອນທ່ຽງຢູ່ລຳ ຕອນຄ່ຳຢູ່ໃບ. ໃນນີ້ໄດ້ເລື່ອງພິດມັນໄດ໋ ເຈົ້າເອົາບໍ່ຖືກພິດນັ້ນກໍເຊີນເອົາເບິດກົກໄມ້ກົກນັ້ນກໍໄປໃສ່ກໍຍັງບໍ່ເຊົາ. ຫັ້ນໃດ໋ ເລື່ອງເອົາຮາກໄມ້ ບໍ່ແມ່ນວ່າ ໂອ້ຍ ກົກຮາກໄມ້ນີ້ອັນນັ້ນ ຂຸດໄປໃສ່ໂລດ ມັນບໍ່ແມ່ນໃດ໋. ເຈົ້າເອົາຕາມພິດມັນ. ຊິເວົ້າອັນນັ້ນພຽງ ປາດຸກປັກເຈົ້າເຈັບ ເຈັບ ເປັນຫຍັງ ມັນເປັນພິດ ມັນມີຢູ່ໃນປາຍອັນນັ້ນມັນ ປາຍໜ້າອັນນັ້ນມັນ ຫ້ຽງມັນນັ້ນ. ຄັນບໍ່ເຊື່ອຂ້ອຍນີ້ ໃຫ້ເຈົ້າຂູດຊະກ່ອນ ອັນແດງໆອອກແຕ່ປາຍຫ້ຽງມັນນັ້ນ ເຈົ້າໄປແທງໃສ່ກໍປວດຄືກັນກັບໜາມປັກທຳມະດານີ້ ໃຫ້ປວດຄືມັນປັກເອງມັນ ເຊີນ. ປວດແບບບໍ່ມີພິດເນາະ ບໍ່ມີພິດ ພິດມັນຢູ່ໃນຫັ້ນ ແດງໆ ເຫັນບໍ່? ເຈົ້າຈັບປາດຸກມາເບິ່ງໂລດ ແດງໆ ໃນປາຍອັນນັ້ນມັນ ປາຍຫ້ຽງມັນຫັ້ນ ແມງງອດຄືກັນ ງູເຫົ່ານີ້ຄືກັນ ເປົ່າໂພນີ້ ນ້ຳລາຍມັນຫັ້ນ ເປົ່າຖືກເຈົ້າ ຖືກຕາໝານີ້ກໍບໍ່ເຫັນຮຸ່ງໂລດໃດ໋. ໂດຍ ໝໍນັ້ນໃດ໋ ມີບໍ່ແນວແກ້ສະຕຸ ເຈົ້າໄປຫຍອກມັນຈົນນ້ຳລາຍມັນເບິດແລ້ວ ຕົບຫົວມັນຄົບກັບຊະມ້ອຍຢູ່ ເວົ້າ ງູເຫົ່ານັ້ນ. ເຮັດໄດ້ຈັກງວດ ນ້ຳລາຍມັນຊິເບິດຊະ ມັນເບິດນ້ຳລາຍມັນ ເອົາພົ່ນໄປພົ່ນມາ ມັນກໍເບິດຄືກັນແລ້ວ. ຫຍອກມັນໂລດ ເອົາໄມ້ຄ້ອນຕີຫົວມັນ ປອກ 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 ມັນກໍໂພ ໂພ ໂພ ໂພໄປ ຫຍອກງູເຫົ່າ ແບບເຮົາພຸຍນ້ຳນີ້ແຫຼ້ວ. ໂອ້ຍ ເບິດນ້ຳໂພໆອອກໄປແລ້ວ ໄປເອົາມືຈົກ ປາກມັນກໍຄົບກໍຊື່ໆຢູ່. ມັນຊິເປັນຫຍັງ ເຈັບແຕ່ມັນປັກອັນນັ້ນແຫຼະ ແກ້ວມັນແຫຼະ. ໂອ້ຍ ຖາມຂ້ອຍນີ້ນະ ຂອງສາລະເພັດມັນຢູ່ນານ ສາລະເພັດ ຊິເວົ້າຫຍັງ. ໝູຂ້ອຍຊິມາລ້າງເຮືອນຂ້ອຍ ຊື້ນຳຊາວນາງ. ໂຄ່ນແລ້ວເດ້ພໍ່ໃຫຍ່. ໂຄ່ນແລ້ວມັນ ມັນໂຄ່ນແລ້ວ ມັນໂຫແລ້ວ. ມັນໂຫແລ້ວ. ໂອ້ ມັນ ເມື່ອກີ້ນີ້ມັນຮ້ອນເນາະ ອອກແຕ່ກະສອບ ມັນຮ້ອນ ມັນເອົາມາ ມັນເຢັນ ມັນເຢັນແລ້ວເດ້ ມັນຢູ່ ຢູ່ນຳຂ້ອຍ ຂ້ອຍຈັບໄວ້ເລີຍເດ້ ຂ້ອຍເກືອຫັ້ນເດ້. ມື້ແລງຂ້ອຍກໍຊິເອົາເຂົ້າໄປພຸ້ນແຫຼະ ຜູກຢູ່ໃນພຸ້ນແຫຼະ ໃຫ້ປະຕູແມ່ນຄັກໆ ແລ້ວກໍແລ້ວດອກ. ຢ້ານວ່າມັນຫຼຸດ ຫາກຊິບໍ່ຫຼຸດດອກເນາະ ຊ່ຳນັ້ນແຫຼະ ມັນຮູ້ແລ້ວ. ມັດແໜ້ນ. ຢ້ານແຕ່ເຊືອກຂາດເທົ່ານັ້ນ. ກັນດີກວ່າແກ້ໄດ໋ ຕູ້ຈານເອີຍ. ຮະ? ກັນດີກວ່າແກ້ ເຈົ້າໄປຜູກໄວ້ໃນນະ ແຄ່ນີ້ມັນ ນັ້ນແຫຼະ ຈັ່ງວ່າ ມີແຕ່ປ່ຽນເຊືອກ ເຊືອກມັນຂາດຫັ້ນແຫຼະ ເຊືອກມັນນ້ອຍ. ບໍ່ຂາດດອກ ມັນຊິດິນເຮັດໄປຈັງ ບໍ່ມີຄົນ. ຄືວ່າມັນດູດມານີ້ ເຈົ້າຊິໄປເອົາໃສປານ? ໂຢ ເອົານຳຊາວນາງພຸ້ນອີກແລ້ວ ຍັງຈັກໂຕນາງນີ້ ຍັງໂຕໜຶ່ງ. ໂຕໜຶ່ງ. ເຖິງໂຕໜຶ່ງ ພໍດີເລີຍ. ຄັນໂຕນີ້ດູດເນາະ ຊິເອົາອີກໄດ້ເດີ. ແມ່ນ. ຈ່າຍອີກບໍ່? ແມ່ນ ຈ່າຍໃໝ່ອີກ. ໂຄມັນເດ້. ຍັງຊິໄປຖາມເບິ່ງ ຫາເບິ່ງງົວແທ້ກ່ອນຈັກໂຕ. ໂອ້ ໂຕສີ່ຫ້າ ໂຕ 4-5,000 ນີ້ນະ. ໃຊ້ຫຍັງງົວ? ບໍ່ເອົາແພງຫຼາຍດອກ ເອົາໂຕ 4-5,000 ນີ້ນະ 4-5,000 ບາດນີ້. ຮະ? ຢ້ານບໍ່ພໍກິນ. ມັນກໍບໍ່ພໍກິນແຫຼະ ຄັນວ່າເຮົາເຮັດແລ້ວ ເຮົາກໍບໍ່ແມ່ນເຮັດໃຫຍ່ດອກ ບັດເອື້ອຍນ້ອງບັດຫຼາຍແມ່ນບໍ່ ພີ່ຊ່ອງນ້ອງຈີມຫຼາຍບ່ອນນີ້ແຫຼະ ຈັກຄານາວາດ ບັດຈັກເວົ້າໄປແດ່ ຈັກໜ້ອຍພັດວ່າເວົ້າຜູ້ນີ້ ບັດຍັງຜູ້ນີ້ ບັດຜູ້ນີ້ມັນ ໂອ້ຍ ຜູກແຂນກໍບໍ່ບອກ ເພິ່ນວ່າ ແນວນັ້ນດອກ ມັນກໍຫຼາຍຄົນຫຼາຍເວົ້າໄດ໋. ໂດຍ ຄືກັນກັບໝູ່ເຈົ້າມາລົງນີ້ແຫຼະນີ້ ຂ້ອຍເວົ້າຂໍໂທດຂໍອະໄພນຳ ອັນຊິເວົ້າຊັ້ນເວົ້າຊີ້ໄດ໋ ຂ້ອຍຊິໂທເອົາໄດ໋. ໂດຍ. ລາງເທື່ອບໍ່ຈັກເບີໂທອັນບ່າວສີລັດເນາະ ບໍ່ຮູ້ຈັກອັນເບີໂທສະໜຸກ ສະໜຸກເອີຍ ບອກບ່າວສີລັດແດ່ເດີ ວ່າຊິເວົ້າຊັ້ນເວົ້າຊີ້ໄດ໋. ໂດຍ ໂດຍ. ຢູ່ໃນນີ້ຂ້ອຍບໍ່ຈັກເດ້ແມ່ນບໍ່ລະ? ໂດຍ ຂ້ອຍຈັກຊິໄປທາງໃດແມ່ນບໍ່? ຄົນຜູ້ດຽວເດ້ ບັດນີ້ຈັກຊິໄປບອກຜູ້ນັ້ນຜູ້ນີ້ ຄວາມນັ້ນຕົວເນາະ. ຄັນມັນໄດ້ສັດໃຫຍ່ກໍຄືບ້ານເຮົານີ້ ລູກລ້ຽງຂ້ອຍຊິເວົ້າເບິດ ເອົາຊາວນາງແລ້ວມາຮຽງມື້ນັ້ນ ພໍໄດ້ອັນ ຄືບໍ່ເອົາສາວສັນມາພໍ່ໃຫຍ່? ເອົາສອງໄດ໋. ສາວສັນບໍ່ມາຫວາ? ເອົາ ສາວສັນເສຍໃຈແລ້ວ ລາວຈະ ບໍ່ແລ້ວ ຄັນຊິເອົາມາເບິດ ທັງຊາວນາງຊາວສັນນະ. ທາງນີ້ຊາວສັນແມ່ນບໍ່? ທາງນີ້ຊາວນາງແມ່ນບໍ່? ໄດ້ ໄດ້. ມາສອງ ໄດ້ມາສາມ ມັນເປັນຫຍັງ? ເອົາເລີຍສາມ ກໍອີກສາມບັດນີ້. ສາມບໍ່ມີຫວາ? ລູກກໍມີແລ້ວ ລູກກັນຂ້ອຍວ່າ ບ້ານຖ້ຳຜານີ້ ພໍ່ ໂທມາ ມື້ຂ້ອຍອັນເຂົ້າພັນສານີ້ ຂ້ອຍຊິເອົາຜູ້ສາວໄປໃຫ້ເຈົ້າເບິ່ງເດີ. ເຈົ້າ ໂອ້ ເຈົ້າຍັງຊິເອົາຢູ່ບໍ່? ເອົາມາໃຫ້ ເອົາຜູ້ສາວ ເຖິງເຮືອນ ແກ່ອ່ອນປານໃດ? ເອົ້າ ຜູ້ສາວລູກ ຫາກໍໄດ້ລູກໜຶ່ງວ່າຊັ້ນ. ເອົ້າ ລູກໜຶ່ງກໍເຖົ້າແລ້ວກໍມີແລ້ວເຮີ້ຍ ເມຍແຕ່ງຜົວ ແຕ່ງປ້າວັນຊືນນີ້ກໍລູກດຽວວ່າ ຫາກອາຍຸ 50 ປາຍແລ້ວ ພໍແລ້ວ ອາຍຸ 10 ປາຍປີນີ້ຊື່ໆ. ໂອ້ ເອົາ ຢູ່ໃນໃສດຽວນີ້ນະ? ເອົາ ຢູ່ໃນໃກ້ໆເຮົານີ້ແຫຼະ ລູກຫຼານນີ້ແຫຼະວ່າຊັ້ນ. ເອົາມາໂລດວ່າ ເພິ່ນຈັ່ງວ່າຊິເຝົ້າໃຫ້ໃຜ ຜກິນເບິດໄດ້ເດີໝາກມ່ວງນັ້ນ ຊິໄປເອົາມາກິນວ່າຊັ້ນ. ເຂົາມາຂໍໝາກມ່ວງມື້ນັ້ນ ໝາກມ່ວງ ໃຊ່ໝາກມ່ວງມາ ອັນເດ້ໝາກມ່ວງ ດຽວພີ່ກໍເຫັນ ສະນາງເຂົາມາຕຳເດ້ ເຂົາໄປຕຳ ຕຳ ແມ່ນຕຳກິນນີ້ແຫຼະ. ໂອ້ຍ ທັງຫຼາຍໝູ່ຕຳໝາກຫຸ່ງໝາກຫຍັງ ຕຳຊົ່ວນັ້ນຊົ່ວນີ້ ຊິຕຳໝາກມ່ວງ. ອ້າວ ຢ່າໄດ໋ ເຮືອນເຂົາພຸ້ນລະ ມັນລ່ວງທ້ອງເຈົ້ານະກວ່າດອກ ອັນພົນເດືອນຫ້າ ມັນເຮັດ ບໍ່. ເຮົາກໍແບບບໍ່ກິນຫຼາຍເນາະ ກິນແບບທຳມະຊາດນັ້ນແຫຼະ. ໂຍ ກິນຈົນອີ່ມພຸ້ນແຫຼະ ກິນຫຍັງລະບໍ່ຫຼາຍ ເວົ້າແນວເວົ້າ. ບໍ່ອີ່ມຊິເຊົາເປັນບໍ່ກິນ? ບໍ່ ສາວນາງບໍ່ມັກກິນປານໃດ. ກິນນະແມ່ ບັດແລ້ວເພິ່ນວ່າ ເມົາແຕ່ເວົ້າເຈົ້ານະ ຂ້ອຍເບິດຈັກອັນແລ້ວນີ້ ຄິດວ່າ. ແມ່ນໆ. ກິນ ສາວນາງກໍໝົດສອງອັນແລ້ວ ກິນນາງກິນ ຂ້ອຍກໍໝົດສອງອັນແລ້ວເດ້. ແນ່ ເບິດສອງເດ້ ຄົນເບິດສອງເບິດສາມເນາະ. ບໍ່ ຂ້ອຍຄົນມັກກິນຢູ່ແລ້ວ ບໍ່ ຂ້ອຍກໍກິນ. ເອົ້າ ເຫັນເວົ້າໄປດອກ. ມັກຂອງຫວານບໍ່? ແມ່ນ. ເຈົ້າມັກຫຍັງ? ມັກຫຍັງ? ບັດຂ້ອຍຖາມເຈົ້າ ຂ້ອຍຖາມເຈົ້າຢ່າ ແລ້ວເຈົ້າຖາມຂ້ອຍຄືນເດີ. ເຈົ້າມັກຫຍັງ? ຂ້ອຍນັ້ນແຫຼະ ມັກກິນແບບຂອງຊື້ຂອງຂາຍແບບໃນຕະຫຼາດຫັ້ນແຫຼະ. ຖາມຂອງກິນນັ້ນແຫຼະ. ເຈົ້າມັກໄປຈັ່ງຊັ້ນເນາະ. ແມ່ນ. ເຈົ້າຖາມຂ້ອຍຄືແມ່. ເຈົ້າໄດ້ມັກຫຍັງຊະ? ຂ້ອຍມັກເຈົ້າ. ແມ່ນບໍ່ຂ້ອຍເວົ້ານີ້? ແມ່ນ. ແນ່. ຜູ້ໃຫຍ່ມັກສາວນາງເນາະ. ໂມມແຕງກໍບໍ່ຢາກ. ບໍ່ ໝາກມ່ວງແຕງກໍບໍ່ຢາກ ຂ້ອຍມັກສາວນາງ. ມັກແຕ່ຜູ້ສາວບໍ່? ສາວນາງນີ້ຄັນມັກແຕງມັກໂມ ຜູ້ນີ້ກະຈາ ຜູ້ນີ້ກິນລີດ. ອະນຸຍາດເດີພໍ່ໃຫຍ່. ຄັນຊິສຸກອີ່ຫຼີກໍບໍ່ສຸກ. ຊິແກ່ເລີຍກວ່າແກ່ບໍ່? ຊິອ່ອນກໍບໍ່ອ່ອນບໍ່? ຊິອ່ອນກໍບໍ່ອ່ອນ ຊິແກ່ກໍບໍ່ແກ່ ຜູ້ນີ້ກິນແຊບນະ. ຜູ້ນີ້ກິນແຊບ. ຜູ້ນີ້ກິນແຊບ. ຜູ້ນີ້ກິນຫຼິ້ນ ບໍ່ໄດ້ຄ້ຽວຫຼິ້ນບໍ່? ຜູ້ນີ້ມັນໆເນາະພໍ່ໃຫຍ່ເນາະ. ຫວານໆມັນໆເນາະ. ຜູ້ນີ້ມັນໆນະ. ຊັ້ນດອກ ຄັນແມ່ນໄກ່ວ່າຊັ້ນ ກໍຜູ້ນີ້ເປັນອັນ ເປັນຊາວແວງນະ. ຜູ້ແວງ. ພວກຄົນບົວເນາະ. ບໍ່ໜຽວ ບໍ່ໜຽວ ບໍ່ອ່ອນບໍ່? ຜູ້ນີ້ກໍເປັນຄົນບົວນະ. ລາວເວົ້າກໍຖືກຢູ່ເນາະ ລາວເວົ້າກໍຖືກຢູ່ ກໍບໍ່ຖຽງ. ແນ່ ລາວຊິງໃນໃຈລາວ ລາວຮູ້ຈັກໂລດນະ. ຂ້ອຍທອຍນີ້ກໍຄັນແມ່ນໝໍ ໝໍເປົ່າໝໍພົນວ່າຊັ້ນ ບໍ່ຜິດນະ. ພີນາເດີ ໃຫ້ເຈົ້າກໍແມ່ນໂລດແຫຼະນີ້. ກໍຖືກຢູ່. ຂ້ອຍເວົ້າຖືກໄດ໋ ຂ້ອຍນີ້ນະ. ຕົກລົງເດີ ມື້ນັ້ນ ຄຸຍກັບພໍ່ແມ່ຄັກໆເດີ. ຂ້ອຍ ພໍ່ໃຫຍ່ ໂທບອກບ່າວພອນ ບ່າວໜອມນະເດີ ໃຫ້ບ່າວໜອມໄປເອົາເຈົ້າມາເດີ. ໂດຍ. ຂ້ອຍນັ້ນຢາກໃຫ້ ສົມມຸດວ່າຂ້ອຍຊິເຮັດຜູກມື້ອື່ນນີ້ ຂ້ອຍຢາກໃຫ້ເຈົ້າມາມື້ນີ້ ມາຄົວໄກ່ຄົວຫຍັງຫັ້ນນະ. ມານອນ. ໄດ້ບໍ່ນາງ? ມານອນ. ບໍ່ ຂ້ອຍບໍ່ນອນນຳເຈົ້າດອກ. ໄປຊິຫາ ເນາະ. ບໍ່ ພຸ້ນ ເຮືອນຂ້ອຍມີສອງຫຼັງ ຂ້ອຍຊິໃຫ້ເຈົ້ານອນຢູ່ເຮືອນຕ່ຳ. ຂ້ອຍກໍ ຫານບໍ່ນອນຄົນດຽວ ເດ້? ຂ້ອຍຊິນອນຢູ່ເທິງພີ້. ບໍ່ຫານເດ້ ຂ້ອຍບໍ່ເຄີຍນອນຄົນດຽວ. ເອົ້າ ເຂົາຊິໄປນອນນຳຊັ້ນ. ໂອ້ ບໍ່ກ້ານອນຜູ້ດຽວ ພໍ່ໃຫຍ່ຊິໄປນອນ. ຄັນເຈົ້ານອນຜູ້ດຽວບໍ່ໄດ້ ຂ້ອຍຊິໄປນອນນຳ. ຊິເປັນຫຍັງເນາະ? ເອົາໄປຊັ້ນ ນອນນຳກັນ. ບ່ອນເຮົາບໍ່ເຄີຍນອນເນາະ ຄັນບ່ອນເຮົາເຄີຍນອນ ເຮົາອາດຈະກ້າເນາະ. ອັນນັ້ນແຫຼະເຈົ້າ ຄັນເຈົ້າວ່າບໍ່ຫານນອນຜູ້ດຽວ ຂ້ອຍຊິໄປນອນນຳ. ບໍ່ເປັນຫຍັງດອກ. ມີຜີບໍ່? ຜີໃນນາ ຂ້ອຍບໍ່ເຄີຍມີຜີຫຼອກຜີຫຍັງດອກ. ຜີເຮືອນຜີຊານນັ້ນແຫຼະເນາະ. ບໍ່ ຜີເຮືອນຜີຊານກໍບໍ່ມີ ຂ້ອຍບໍ່ໄດ້ຖືຜີ ຂ້ອຍຖືທຳ. ຂອງຊາວຂ້ອຍກໍມີແຕ່ທຳ. ເຮົາບໍ່ເຄີຍຢູ່ ລາວບໍ່ເຄີຍຢູ່ ລາວກໍຊິນ. ບໍ່ເຄີຍຢູ່ ຂ້ອຍຊິຮັກສາເຈົ້ານະ. ຜູ້ອື່ນມາເຂົາບໍ່ໃຫ້ເຂົ້າ ຂ້ອຍຊິຮັກສາຢູ່. ຄັນບ່ອນຂ້ອຍເຄີຍຢູ່ ຂ້ອຍກໍບໍ່ຢ້ານຄືກັນເນາະ. ຊິໄປຢ້ານໄປຫຍັງ? ບ່ອນຂ້ອຍຢູ່ກັບຜີຊາຄືກັນ. ແຕ່ໝູ່ຊິໄປແລ້ວພໍ່ໃຫຍ່. ບໍ່ ໃຫ້ຢູ່ຄົວໄກ່ ໃຫ້ຂ້ອຍນີ້ກໍບໍ່ຫຼາຍດອກໄກ່. ອັນນີ້ຈຳນວນ ອັນນີ້ຜູ້ຊຳນັ້ນແຫຼະ. ມາກໍໄດ້ນະ ຄົວ ຄືຊິມີຢູ່ຫວ່າງສາມສີ່ໂຕນະ. ຂ້ອຍຢ້ານຄົວບໍ່ເປັນເນາະ ຢ້ານວ່າຈະໄປຖືກເຂົາຫັ້ນ ໄປຖືກປາກ. ມັນໄດ້ກິນນົມແລ້ວ ມັນເຄີຍກິນນົມ. ຄັນວ່າຂ້ອຍໄດ້ໂຕງົວນັ້ນ ຄືຂ້ອຍບໍ່ຂ້າໄກ່ນີ້ ຂ້າແຕ່ໄກ່ອັນຂວັນລະຢາກັບໝູນີ້ ຂ້ອຍຊິເອົາງົວບັດນີ້. ຂ້ອຍຊິຖາມເບິ່ງບ້ານຫົວເນົານີ້ຊະກ່ອນ. ເອົາງົວແລ້ວບໍ່ພໍ່ໃຫຍ່? ໂຍ ຄັນມັນໄດ້ ຂ້າງົວນີ້ຊິບໍ່ແຕ່ງເອົາຊາວນາງແລ້ວບໍ່ບັດນີ້? ໂຍ ຈັກແຫຼະເນາະນາງ. ແຕ່ງໄດ້ໂລດບໍ່ນາງ? ເອົາມາໃຫ້ມັນແລ້ວກັບງົວໂຕນັ້ນ. ເຂົ້າພານສາແລ້ວບໍ່ໄດ້ເດີ. ໄດ້ບໍ່ແນ່ນະ? ເອົາບໍ່ຊາວນາງແຕ່ງບໍ່? ແຕ່ງ. ເອົາທັນທີໂລດນະ ດຽວນີ້ມັນຍາກຫຼາຍ. ເອົາແບບຮ້ອນໆແລ້ວບໍ່? ຊິເອົາໄວປານ ຢ່າມັນລວກປາກເດ້ພໍ່ໃຫຍ່ ລວກປາກຊິ ພວກມັນຮ້ອນແລ້ວກິນ ພວກຮ້ອນ ພວກເມົາແລ້ວເຮີ້ຍ. ຄັນເອົາໄປແລ້ວມັນບໍ່ດີເດ້ຊະພໍ່ໃຫຍ່ ເອົາໄວໂພດ. ບໍ່ ນີ້ບໍ່ເວົ້າເນາະ ນີ້ບໍ່ດີກໍປະຄືນນັ້ນແຫຼະ ປະໄປ ມັນຈັກເມຍລະຂ້ອຍມັນບໍ່ດີນະ. ເວົ້າແນວບໍ່ເວົ້າ ເພິ່ນວ່າເວົ້າວ່າເອົາເມຍບໍ່ໃຫ້ປະ ບວດບໍ່ໃຫ້ສິກ ບໍ່ໄດ້. ມັນມີເດ້ ມັນຮອດຍາມປະກໍປະ ຮອດຍາມສິກກໍສິກ ແລ້ວຍາຄູກໍດີ ຍາຄູໃນວັດກໍ ແຕ່ກີ້ກໍຍາທ່ານຍາຄູກໍຄືອັນສິກຫຼາຍແລ້ວ ນີ້ກໍຄືກັນນັ້ນແຫຼະເນາະ. ແມ່ນໆ ມີຄວາມຢູ່ ກິນກໍກິນພວກມັນຮ້ອນຫັ້ນແຫຼະ ກິນພວກມັນແຊບຫັ້ນແຫຼະ. ເຈົ້າໄປ ຕົ້ມແກງໜໍ່ໄມ້ມາ ແມ່ນວ່າເປັນອາຍຕົວໆ ກິນເພື່ອມັນແຊບໄດ໋. ແມ່ນ ມັນເຢັນແລ້ວກໍເປັນແນວໃໝ່ໄປໄດ້ ນັ້ນແຫຼະ. ກິນຜົມກ່ອນຜົມມ່ວນເນາະ. ຂ້ອຍຈັ່ງວ່າເຈົ້າມານັ້ນ ສົມມຸດວ່າຄືຊິຜູກແຂນມື້ນີ້ ມື້ອື່ນນີ້ ມື້ນີ້ເຈົ້າມາຄົວໄກ່ຄົວກາເມຍນັ້ນແຫຼະ ແມ່ນບໍ່ແຫຼະ? ຂ້ອຍກໍຊິໄປບອກລູກບອກຫຼານຂ້ອຍມາຄົວນຳແດ່ ບໍ່ແມ່ນມາແຕ່ເຈົ້າດອກ ບໍ່ແມ່ນຄົວແຕ່ເຈົ້າຜູ້ດຽວດອກ ລູກຫຼານຂ້ອຍກໍມີ. ເຫັນວ່າຂ້ອຍຢູ່ທົ່ງນາວັນນີ້ ລູກເຕັມຊານຫຼານເຕັມເຮືອນໃດ໋. ໂດຍ. ເຈົ້າຊິໄປເວົ້າໃດ໋ ລູກເຈົ້າບໍ່ຊ່ຳລູກເມຍຂ້ອຍດອກ. ໂດຍ. ເມຍຂ້ອຍ ເມຍເບິດທັງໝົດທຸກຄົນນັ້ນ 30 ປາຍຄົນແລ້ວໄດ໋ ລູກຂ້ອຍໄດ໋. ໄດ້ລູກໃພ້ລູກເຂີຍກໍມີແລ້ວ ລູກຂ້ອຍນະ ບໍ່ແມ່ນວ່າແຕ່ອັນນີ້ໃດ໋. ພວກເອົາສາວນາງກໍຈະໄດ້ລູກເຂີຍແລ້ວ ລູກສາວສາວນາງກໍໃຫຍ່ເຕີບແລ້ວ. ແນ່ ລູກລາວງາມເດ້ສາວນາງ. ແນ່ ຂ້ອຍກໍຢາກໄດ້ແນວນັ້ນແຫຼະ ແມ່ຍິງຫຼືຜູ້ຊາຍ? ລ້ຽງງົວລ້ຽງຄວາຍເປັນແລ້ວຜູ້ຍິງ. ໂອ້ຍ ໄປຫາກົດຈີລາວຈົນໄດ້ແລ້ວນັ້ນນະ. ຄ່າດອງເລີຍເນາະພໍ່ໃຫຍ່ເນາະ. ຄັນເອົາມາແລ້ວຂ້ອຍຊິໃຫ້ມັນໄປຂຸດຈີລໍໃຫ້ກິນແຫຼະເນາະ ລູກໃຫຍ່ສ່ຳນັ້ນ ໄປຂຸດຈີລໍໄປລູກ ກັບອັນ ເອົາພາລູກມັນ ແມ່ມັນກໍໄປນຳກັນ. ບໍ່ແລ້ວ ແມ່ມັນກໍ ລູກມັນໄປແລ້ວ ເຮົາກໍອັນນັ້ນແຫຼະ ເຮົາກໍມີວຽກແລ້ວບັດນີ້ນະ. ໂຕ ເຮົາມີວຽກ ລູກມັນໄປຂຸດຈີລໍແລ້ວ. ພໍ່ກັບແມ່ຢູ່ເຮືອນເນາະພໍ່ໃຫຍ່ເນາະ. ພໍ່ກັບແມ່ກໍຢູ່ເຮືອນແລ້ວ ເພື່ອລູກເຮົາມາກໍໄດ້ເທື່ອເລີຍເດ້ ເຮົານະ ແນວນັ້ນໃດ໋. ຂ້ອຍນັ້ນເນາະ ຢູ່ນຳເມຍບໍ່ໄດ້ ບໍ່ເວົ້າແນວອື່ນດອກ ເວົ້າແຕ່ແນວດຽວຫັ້ນແຫຼະ. ກິນເຂົ້າແລ້ວແຫຼະ ຂ້ອຍຖາມເຈົ້າໄດ໋ ເຮົາຊິເຮັດຫຍັງ ເຮົາຊິວ່າກັນແນວໃດ ຂ້ອຍຖາມແນວນີ້ໄດ໋ ບັດມາຢູ່ນຳກັນໄດ໋. ໂດຍ. ຈັ່ງຊີ້ດອກ. ກິນເຂົ້າແລ້ວແມ່ນເອົາແລ້ວບໍ່ພໍ່ໃຫຍ່? ເອົາແລ້ວ ຊິຢູ່ຫຍັງ ແມ່ນບໍ່ແຫຼະ? ມີວຽກມີງານນັ້ນແຫຼະ ຄືກັນກັບດຳນາແມ່ນບໍ່? ດຳແລ້ວຊິເຮັດຫຍັງວ່າຊັ້ນ ລົກກ້າ ແນວນັ້ນ.